ສະບາຍດີລູກຄ້າເນາະ ມື້ນີ້ຊິມາຣີວິວເນາະ ພໍດີເອົາບລັອກໜຶ່ງມາແທັກກຸ່ມເນາະ ຂອງລູກຄ້າທາງອຸດົມໄຊພີ້ເນາະ. ລຸ້ນນີ້ຈະເປັນ K2 ຂອງໄຊງ່ອນເນາະ. ຊຸດຍິງນີ້ງາມຫຼາຍເນາະ ຊຸດຍິງເນາະ ມັນຍາວເນາະ ຊຸດຍິງນີ້ມັນຈະຍາວກວ່າ MC ໜ້ອຍໜຶ່ງ. ລາວສັ່ງມາໃສ່ເບົາປັບນອກເນາະ ຖັງຈະເປັນຖັງອາລູເນາະ 0.42 ເນາະ ອັນນີ້ເນາະ. ລາວຈະເປັນລາວ TK ເນາະ 12 ກຽວ ຍາວ 50 ຊັງຕີເນາະ. ເກັບສຽງແມ່ນໃສ່ຕົວສີຂຽວນີ້ໃຫ້ເນາະ. ຕົວທ້າຍນີ້ພັກໄດ້ນະ ພັກໄດ້ແລ້ວກະດຶງໄດ້ນະ ຕົວນີ້ນະ. ກ້ອງຈະເປັນລຸ້ນກ້ອງດັອກເກີເນາະ HD 3-12x42 ເນາະ. ລຸ້ນນີ້ມີໄຟໃນເລນເນາະ ລຸ້ນນີ້ນະ. ປັບໄດ້ຄວາມຊັດໄດ້ 400 ນະ 400. ດຽວຈະໃຫ້ເບິ່ງສອງເບື້ອງເລີຍນະ ຕົວນີ້. ຍິງໃຫ້ລາວແມ່ນ 40 ແມັດເລີຍນະ ປັບໂອເຄໝົດແລ້ວນະ. ນີ້ ໄດ້ແມັກເນາະ ໄດ້ແມັກຊຸດຊ້ອມປືນ ແລ້ວກະກ່ອງສູບນຳເນາະ. ບລັອກນີ້ລາຄາຢູ່ທີ່ 7 ລ້ານ 6 ນະ. ເຄື່ອງຄົບຊຸດໃຫ້ ຍິງລູກເບີ 2 ຕົວນີ້ນະ. ດຽວຊິພາໄປເບິ່ງກຸ່ມນະ. ເອົາຍິງມາເນາະ ຕົວນີ້ແມ່ນເຮົາປັບມາເນາະ ສ່ຳນີ້ນະ. ຍິງທີ່ນີ້ສີ່ຫ້າລູກເລີຍເນາະ ອັນນີ້ແມ່ນຍິງໄດ້ສາມສີ່ລູກນີ້ ຖືວ່າໂອເຄເລີຍເນາະ ອັນນີ້ເນາະ. ສ່ຳນີ້ແຫຼະເນາະ ໄລຍະ 40 ແມັດນະ ຍິງມາ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາ.